ການພັດທະນາພື້ນຖານໂຄງລ່າງຢູ່ທາງນະຄອນປາກເຊ ແຂວງຈຳປາສັກ. ໂດຍລ່າສຸດນີ້ ທາງຄະນະການນຳແຂວງຈຳປາສັກ ແລະ ນະຄອນປາກເຊ ໄດ້ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ການກໍ່ສ້າງເສັ້ນທາງເບຕົງບ້ານໂຊກອຳນວຍ ພ້ອມທັງສົມທົບທຶນກໍ່ສ້າງຈຳນວນ 500 ລ້ານກີບ. ຄະນະນຳແຂວງຈຳປາສັກ ແລະ ນະຄອນປາກເຊ ນຳໂດຍປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ, ມີປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຄອນສະຫວັນ ວັນນິວົງຄຳ ຮັກສາການເລຂາພັກນະຄອນປາກເຊ, ທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ ພ້ອມດ້ວຍຄະນະພະແນກການ ແລະ ພາກສ່ວນທີ່ກ່ຽວຂ້ອງ ເຄື່ອນໄຫວຕິດຕາມ ແລະ ຊຸກຍູ້ການກໍ່ສ້າງເສັ້ນທາງເບຕົງ ບ້ານໂຊກອຳນວຍ ນະຄອນປາກເຊ ພ້ອມທັງສົມທົບທຶນກໍ່ສ້າງ 500 ລ້ານກີບ. ທັງນີ້ກໍເພື່ອເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນປາກເຊ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງນະຄອນປາກເຊ, ໂດຍສະເພາະແມ່ນແຜນພັດທະນາພື້ນຖານໂຄງລ່າງໃຫ້ສະດວກ, ເອື້ອອຳນວຍໃຫ້ແກ່ການພັດທະນານະຄອນປາກເຊ ແລະ ທັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມຄັ້ງປະຖົມມະລຶກ ສະມາຊິກສະພາປະຊາຊົນແຂວງຈຳປາສັກ ຊຸດທີ 5 ທີ່ຈະໄດ້ໄຂຂຶ້ນໃນວັນທີ 22 ຫາ 24 ເມສາ 2026 ນີ້. ທ່ານ ສຸກວິໄສ ສີສົມຫວັງ ໄດ້ໃຫ້ຮູ້ວ່າ ນະຄອນປາກເຊໄດ້ສົມທົບກັບຄະນະພັກ, ອົງການປົກຄອງແຂວງ, ການຈັດຕັ້ງຕັດແສງໂຊກອຳນວຍ, ການຈັດຕັ້ງບ້ານໂຊກອຳນວຍ ແລະ ບ້ານນາແຮກ ສືບຕໍ່ກໍ່ສ້າງເສັ້ນທາງໂຊກອຳນວຍ-ນາແຮກໃຫ້ສຳເລັດ ເພື່ອອຳນວຍຄວາມສະດວກໃຫ້ແກ່ການດຳລົງຊີວິດຂອງປະຊາຊົນທັງສອງບ້ານ ກໍຄືຊາວນະຄອນປາກເຊ ທີ່ໄດ້ຊົມໃຊ້ເສັ້ນທາງດັ່ງກ່າວນີ້. ສະເພາະການສ້ອມແປງຍົກລະດັບເສັ້ນທາງບ້ານໂຊກອຳນວຍຫານາແຮກ ເປັນເສັ້ນທາງເບຕົງ ມີຄວາມຍາວທັງໝົດ 1,493 ແມັດ, ກວ້າງ 6 ແມັດ, ໜາ 15 ຊັງຕີແມັດ, ໄດ້ກໍ່ສ້າງມາສາມໄລຍະ. ໄລຍະທີ 1 ແຕ່ປາກທາງເຂົ້າຫາເສັ້ນທາງ 13 ໃຕ້ ຫາບ້ານໂຊກອຳນວຍ ມີຄວາມຍາວ 500 ແມັດ, ມູນຄ່າການກໍ່ສ້າງ 1,259 ລ້ານກີບ, ໃນນັ້ນທຶນລັດ 861 ລ້ານກວ່າກີບ, ທຶນລະດົມຈາກສັງຄົມ 397 ລ້ານກວ່າກີບ. ໄລຍະທີ 2 ແຕ່ບ້ານນາແຮກຫາຄ້າຍທະຫານທ້ອງຖິ່ນ ມີຄວາມຍາວ 310 ແມັດ, ມູນຄ່າການກໍ່ສ້າງ 654 ລ້ານກວ່າກີບ, ໃນນັ້ນທຶນລັດ 100 ລ້ານກີບ, ທຶນລະດົມ 554 ລ້ານກວ່າກີບ. ໄລຍະທີ 3 ແມ່ນເທທາງເຂົ້າຂົວເບເດ ຍາວ 88 ແມັດ, ມູນຄ່າການກໍ່ສ້າງ 146 ລ້ານກວ່າກີບ, ແມ່ນທຶນສັງຄົມທັງໝົດ ແລະ ເສັ້ນທາງທີ່ກຳລັງກໍ່ສ້າງນີ້ ແມ່ນເປັນໄລຍະທີ 4 ມີສອງຊ່ວງ, ລວມຄວາມຍາວ 597 ແມັດ, ຄາດຄະເນມູນຄ່າການກໍ່ສ້າງ 1,450 ລ້ານກວ່າກີບ, ເຊິ່ງທຶນຮອນການກໍ່ສ້າງແມ່ນເປັນການປະກອບສ່ວນຮ່ວມກັນລະຫວ່າງພາກລັດກັບປະຊາຊົນ, ທຸກພາກສ່ວນຂອງສັງຄົມ, ຫົວໜ່ວຍທຸລະກິດ ແລະ ນັກທຸລະກິດ.